ສັບເພິ່ນບໍ່ຢາກມີສັນຍານປານໃດ. ເຂົ້າໄປຢູ່ແລ້ວມື້ນີ້ນະ ແຕ່ວ່າໄປເບິ່ງວຽກນັ້ນນີ້ກ່ອນເນາະ. ໂອເຄນ້ອງແຕ້ ໂອເຄ ໂອເຄຊະ. ໂດຍ ໂດຍ ຂອບໃຈເດີຊະເດີ. ໂດຍ. ໂອເຄນ້ອງແຕ້. ຕໍ່ໄປກໍຈັກຊິເຂົ້າໄປແນວໃດເນາະ ໄທເຮົາກໍໄດ້. ບໍ່ແມ່ນໄປຢ້ຽມແລ້ວ ຊື້ນ້ຳຊື້ໃນໄປໃຫ້ຕາມກຳລັງ. ໄປຢ້ຽມຊື້ໄດ້ຢູ່ ເຮົາກໍໄດ້. ອ້າຍເພິ່ນກໍມາສົ່ງໄມ້ເຊີລ່າເປັນທີ່ຮຽບຮ້ອຍ. ສຳບາຍດີເດີ. ສຳບາຍດີ. ໂອ້ຍ ໂດຍ ໂດຍ. ໂອເຄ ນັບເດີ. ໄດ້ນັບເບິ່ງເດີຊ່າງເຕາະ. ມີຈັກມັດ? ມີຈັກ 15 369 369 ບວກເລກບໍ່ນະ? ມັນອອກໄດ້ລະວ່າດຽວນີ້ 15 ຕັບ. 15 ຕັບບໍ່? ຄົບ ຄົບ ຄົບເນາະ. ໂດຍ ແລ້ວອັນນີ້ເດ້ ນັບເບິ່ງເດີ 15 ແມັດ ຄົບບໍ່ໂຕນີ້? ກໍ 15 ແມັດ ກໍອອກແມ່ນບໍ່? ເຜື່ອໄວ້ໃຫ້ຢູ່ລະ. ບອກກໍບອກເຂົາມາໄດ້ ມັນຊິຍາກໄວ້ເອົາຂຶ້ນແກະຢູ່ພຸ້ນເລີຍເດ້ເຈົ້ານະ. 15 ຄົບແລ້ວ ຄົບແລ້ວ ຮັບປະກັນ. ຮັບປະກັນ ເພິ່ນຮັບປະກັນແລ້ວ. ເປັນນັອດເປັນຕະປູເຈົ້າເອົາຂຶ້ນໄປຕອກແລ້ວເນາະ ຊ່າງເຕາະ. ນັອດຍັງຂອງເຮົາຊື້ໄວ້ຢູ່ ແຕ່ວ່າບໍ່ທັນໄດ້ຕອກ. ກໍອັນນີ້ລະ ມັນເປັນບິນດຽວກັນນີ້ເດ້. ໂອເຄເດີ ຂອບໃຈເດີ. ໂອເຄ ມີວຽກຢູ່ ມີວຽກຊິກັບແລ້ວບໍ່? ແມ່ນ. ເງິນ ພົບໜ້າພໍ້ຕາທັງລູກທັງເຕົ້າ. ຜູ້ນີ້ຫາກໍອອກມາແຕ່ເມືອງ. ໂດຍ. ຜູ້ນີ້ລະຊ່າງປະຈຳ. ໂດຍ. ໂດຍ ເອົ້າ ຢາກໃຫ້ທາງຄອບຄົວປ້າແຕວນີ້ໃຫ້ພອນທາງຜູ້ໃຫຍ່ໃຈບຸນເພິ່ນ ຄືເອື້ອຍຈູລີຫັ້ນລະ ໂດຍ ທີ່ຊົດຊ່ວຍຈົນພໍຄູ່ອັນຄູ່ແນວແບບນີ້. ສາທຸເດີເຈ້ເອີຍ ຊື້ເຮັດເຮືອນເຮັດຊານໃຫ້ແມ່ປ້າ ກໍຂໍໃຫ້ເຈ້ຢູ່ດີມີແຮງເດີ ກິນໃຫຍ່ບົກຈົກໃຫຍ່ລົງ ນອນຫຼັບໃຫ້ໄດ້ເງິນໝື່ນ ຕື່ນມາໃຫ້ໄດ້ເງິນແສນ ແບນມືມາໃຫ້ໄດ້ແກ້ວມະນີໂຄດ ໂທດຮ້າຍຢ່າມາພັນ ມານຮ້າຍຢ່າມາບຽດເຈ້ເດີ ຂໍໃຫ້ເປັນຮົ່ມໂພຮົ່ມໄຮໃຫ້ແມ່ປ້າຕະຫຼອດໄປ ເຖິງ FC ຝັ່ງລາວ ຝັ່ງໄທ ແລະ ຕ່າງປະເທດ ທຸກໆຄົນ ຂໍໃຫ້ຢູ່ດີ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ບໍ່ໄດ້ຮູ້ເລີຍເດ້ນີ້ ກຳລັງຮູ້ກີ້ນີ້ ນ້ອງໂທມາບອກວ່າເພິ່ນໄດ້ຮູ້ແລ້ວວ່າ. ເຈົ້າບໍ່ໄດ້ເບິ່ງຄລິບຂ້ອຍບໍ່ນ້ອງແຕ? ຂ້ອຍພາລາວໄປແຕ່ເດິກໆ ຜູ້ເຊົ້ານີ້. ກະນັ້ນແຫຼະ ຮູ້ແບບມື້ຄືນນີ້ກະນ້ອງກະໂທແລ້ວວາງສາຍ ກະດຽວຄິດວ່າເພິ່ນໄດ້ແຕ່ມື້ຄືນນີ້ຫັ້ນນະ. ອັນນີ້ກະຄັນແມ່ນວ່າໄປອີກ ເພາະວ່າໂທລະສັບເພິ່ນບໍ່ມີສັນຍານນະ ຫຼືແບບຢາກເວົ້ານຳເພິ່ນດີໆ ຫຼືແບບມັນເວົ້າເກີໆກະໆນະ ເວົ້າແບບບໍ່ເຂົ້າໃຈນີ້. ລາວຍັງບໍ່ໄດ້ຫັນບໍ່ຈັກ? ຍັງ ເລືອດກະຍັງບໍ່ໄດ້ໃສ່ ຫຼືແບບມີກະພວກບໍ່ຮູ້ຫຍັງໄປນະ ຫຼືແບບຢາກໃຫ້ບ່າວນະໄປແລ່ນເບິ່ງແດ່ຫັ້ນນະ ຢາກໃຫ້ບ່າວຫັ້ນແຫຼະຊ່ອຍເຫຼືອເພິ່ນແດ່ ເພາະວ່າເຂົາວ່າໃຫ້ໃສ່ເລືອດຖົງໜຶ່ງ ຈັ່ງວ່າໄດ້ເມືອໄດ້ ຫາກຕອນນີ້ຍັງບໍ່ໄດ້ເຮັດຫຍັງຢູ່. ເຂົາກຳລັງໄປຮອດຕິ ຂ້ອຍຄືວ່າມາກິນເຂົ້າຄາວດຽວໜຶ່ງ ເພາະວ່າເຂົາເອົາເຂົ້າໂຮງໝໍ 109 ແລ້ວ ແລ້ວເຂົາເດີນທາງຕໍ່ໄປນັ້ນບາດນີ້. ມື້ອື່ນເດ້ຊະ ເຈົ້າເຂົ້າໄປຢູ່ບໍ່? ເຂົ້າໄປ ຟັງເບິ່ງຫັ້ນແຫຼະ ຟັງເບິ່ງ ຍັງບໍ່ແນ່ໃຈຄືກັນ. ຄັນແມ່ນວ່າເຂົ້າໄປນະ ໂທມາແດ່ເດີ ເພາະວ່າໂທລະສັບເພິ່ນບໍ່ຢາກມີສັນຍານປານໃດ. ເຂົ້າໄປຢູ່ແລ້ວມື້ນີ້ນະ ແຕ່ວ່າໄປເບິ່ງວຽກນັ້ນນີ້ກ່ອນເນາະ. ໂອເຄນ້ອງແຕ ໂອເຄ ໂອເຄຊະ. ໂດຍ ໂດຍ ຂອບໃຈເດີຊະເດີ. ໂດຍ. ໂອເຄນ້ອງແຕ. ຕໍ່ໄປກໍຈັກຊິເຂົ້າໄປແນວໃດເນາະ ໄທເຮົາກໍໄດ້. ບໍ່ແມ່ນໄປຢ້ຽມແລ້ວ ຊື້ນ້ຳຊື້ໃນໄປໃຫ້ຕາມກຳລັງ. ໄປຢ້ຽມຊື້ໄດ້ຢູ່ ເຮົາກໍໄດ້ ພີ່ນ້ອງເອີຍ ເພາະວ່າເຮົາກໍຊິໃຫ້ໄປເຕັ້ນໄປແລ່ນ ກໍຄືເວົ້າຫັ້ນແຫຼະ ເຮົາກໍໄດ້ ຊິເຕັ້ນແລ່ນແບບໃດ ເງິນຄຳກໍບໍ່ມີຄືວ່າແຫຼະ ເຮົາຊ່ອຍກໍຊ່ອຍໄດ້ສ່ວນທີ່ເຮົາຊ່ອຍ ແຕ່ວ່າເພິ່ນພັດບໍ່ມີທີ່ເພິ່ງວ່ານະ ເລີຍໂທມາຫາເຮົາ ອັນນ້ອງຕຸກ ອັນຜົວນ້ອງຕຸກກໍໄດ້ ເຮົາກໍບໍ່ຈັກແນວເຮັດແລ້ວເນາະ ໃນເມື່ອເຮົາໄປ ເຮົາກໍບໍ່ຈັກຄວາມຊິເຮັດຄືກັນ ເວົ້າເລີຍ ເພາະວ່າບໍ່ມີເງິນຄືກັນເດ້. ແມ່ນ ມີແຕ່ວ່າເຮົາບໍ່ເວົ້າຫຼາຍນະ ເລື່ອງເງິນເລື່ອງຄຳກໍແມ່ນຢູ່ ແຕ່ວ່າເຮົາຊ່ອຍ ສ່ຳເຮົາຊ່ອຍໄດ້ ຄືຊື້ນ້ຳຊື້ໃນໄປໄວ້ໃຫ້ກິນ ສ່ຳເຮົາມີເງິນຫັ້ນແຫຼະ ບ່າວບອດ ເຮັດໄດ້ຊັ້ນນະ. ມັນອີ່ຕົນ ຈັ່ງພາໄປທຳອິດນະ ວ່າທີແລກວ່າ ເລື່ອງເງິນເລື່ອງຄຳເຮົາຊິບໍ່ຂໍຫຍຸ້ງ ມັນເລື່ອງຂອງເພິ່ນເດ້ ແລ້ວເພິ່ນຈະມາແຕ່ໃສກໍແລ້ວແຕ່ເພິ່ນ. ຫັ້ນນະ. ເຮົາກັບຜູ້ໃຫຍ່ຊ່ອຍຈັ່ງໄດ້ເງິນນະ ໄປຊ່ອຍນະ ເພາະວ່າເຮົາເປັນສະພານບຸນ ຄັນວ່າຜູ້ໃຫຍ່ບໍ່ຊ່ອຍ ເຮົາກະຊ່ອຍໄດ້ແຕ່ໄປສົ່ງໂຮງໝໍ ໂຮງໝໍ ສ່ຳເວົ້າຫັ້ນແຫຼະ. ແມ່ນໆ ຈັ່ງວ່າໄປ ເນາະ ເວົ້າອີ່ຫຼີ. ໄປ ເຮົາກໍໄດ້ໄປເບິ່ງງານເຮົາ ດຽວນີ້ກໍກຳລັງຊິໄປ ກຳລັງຊິໄປບ້ານປ້າແຕ໋ວ ໄປເຮັດເຮືອນ ພີ່ນ້ອງເອີຍ ສັ່ງຝາເຮືອນປ້າແຕ໋ວ ເຂົ້າໄປຫັ້ນ. ຈະຈ່າຍເງິນເພິ່ນແລ້ວບໍ່? ຍັງ ເຄື່ອງບໍ່ທັນຄົບເນາະ ໄປເຫັນເຄື່ອງພຸ້ນແຫຼະ ຈັ່ງຊິຈ່າຍ. ໄປແວ່ກິນຂອງແຖມກ່ອນໄດ໋ຂ້ອຍ. ຂອງແຖມນຳຫວຽດບໍ່? ເອີ ກໍຊິເປັນຫຍັງ ຖາມມາຈ່າຍກິນອີກຂອງແຖມ. ວານນີ້ຍັງບໍ່ໄດ້ກິນ ເອີ ຊິກິນປ໋ອງໜຶ່ງວານນີ້. ກິນອີກແລ້ວມື້ນີ້ ຂອງແຖມ. ມີຫຍັງແດ່ເຈົ້າສັ່ງນະ? ໂຈເຊີລາ 15 ຕັບ ສີແດ່ ແລ້ວກະ ເອີ ໄປແລ້ວເຮົາ ລົບແດ່ ແລ້ວກະນັອດ ເຫຼັກກະປູ ຫຼາຍອັນຢູ່ໃດ໋. ສະແດງວ່າລົບນີ້ບໍ່ໄດ້ສັ່ງໄວ້ແຕ່ຕອນນັ້ນເນາະ. ເບິດ 13 ພັນ ດຽວນີ້ຮະ ຍັງບໍ່ທັນໄດ້ຈ່າຍນະ. ສີຫາກໍໄດ້ປ໋ອງດຽວນະ. ຖ້າເປືອງໄດ້ສີ ເບິດຈັກປ໋ອງເຈົ້າວ່າ? ເຂົ້າໄປເບິ່ງຕົວຈິງກ່ອນເນາະ. ເປືອງສີຮະ ເຫັນບໍ່ ເຮົາຊື້ເຮືອນປ້າອັນນັ້ນນະ ເຮືອນປ້າວອນນັ້ນນະ ຊື້ເຮືອນປ້າວອນນະ ເບິດຫຼາຍເຕີບໃດ໋. ໜຶ່ງ ທໍ່ໃດເຮົາຊື້ກໍໜຶ່ງ ສອງ ສາມປ໋ອງລະ. ພໍ່ແພດຊື້ອີກສາມໜ່ອຍ ຫົກປ໋ອງ ປ໋ອງມັນປ໋ອງໃຫຍ່ໃດ໋ ມັນສີເຂົາບໍ່ໄດ້ປະສົມເດ້ ເຫັນບໍ່? ພຸ້ນບໍ່ໄດ້ນະ ເງິນ ທາສີ ບໍ່ ທາເສົາພ້ອມນະ ນີ້ບໍ່ໄດ້ທາເສົາ. ເງິນຍັງ 1,500 ດຽວນີ້ ພໍຢູ່ ພໍຢູ່. ຮະ? ພໍຢູ່. ເອີ ພັນ ໂອ້ ແລ້ວບໍ່ແມ່ນ 1,500 ດອກ ອັນ 50 ຫຼຽນນີ້ຈັກພັນ ວ່າເອົາເລີຍ ລ້ານໜຶ່ງ. ລ້ານໜຶ່ງນີ້ຈັກພັນ 1,500 ບໍ່? 1,500 ພໍດີ. ສະແດງວ່າເງິນດຽວນີ້ນະ ຍັງຢູ່ສອງປ໋ອງ ພໍດີ. ບໍ່ແມ່ນຍັງ 1,500 ຄັນວ່າລ້ານໜຶ່ງນະ ມັນຕ້ອງຍັງຢູ່ 1,400 3,000. ແມ່ນແທ້ລະ. ເອົ້າ ເງິນທີ່ວ່າຍັງບໍ່ໄດ້ ເຮັດຫຍັງນະ? ຊື້ຫຍັງຫັ້ນນະ ຈ່າຍຈາກຂອງແລ້ວ ອັນ 13 ພັນຫັ້ນນະ ມັນຍັງຄ້າງໄວ້ຊື້ສີຢູ່ 3,000 ບາດ. ພໍຢູ່ດອກ ສີກໍບໍ່ແມ່ນສີເນາະ ເທື່ອອັນອື່ນບໍ່ພໍອີກ ກໍໄດ້ຊຸກໃສ່ອີກຄືເກົ່າ. ເອີ ກໍຫຼາຍອັນຢູ່. ຂ້ອຍແນວໃດຂ້ອຍກໍຊິໄປແວ່ກິນຂອງແຖມນຳຫວຽດ ສະປອນເຊີ ມື້ນີ້ນະ ຂ້ອຍຊິເອົາລຸ້ນມົ້ນແບບນີ້ແຫຼະຂ້ອຍ. ນີ້ໆໆ ພີ່ນ້ອງ ຊິເອົາລົດຊ່ຳນີ້. ມັນບໍ່ຈັກແນວເຮັດບໍ່ນະ? ບໍ່ຈັກແນວເຮັດແທ້ ໄປເລີຍ. ໃຫ້ມັນມີກະບະເນາະ. ເອີ ພໍໄດ້ແກ່ນ້ອງຕຸກໄປໂຮງໝໍ. ບໍ່ແມ່ນ ຂ້ອຍແກ່ເຄື່ອງມາໃຫ້ເມຍຂາຍ ພີ່ນ້ອງເນາະ. ນີ້ເຮົາໄດ້ສັ່ງນຳເພິ່ນແຫຼະ ມັນກະແພງກວ່າກັນເດ້ ເພິ່ນມາສົ່ງຫັ້ນນະ. ເວລາເຮົາໄປບາດນີ້ເຮົາກໍຈະແກ່ມາ ເລັກໆນ້ອຍໆນະ. ແລ້ວກໍມີເບົາລິສັນຍາກັບປ້າໄວ້ຢູ່ອັນປາກເຊ ວ່າຊິພາເພິ່ນເມືອຢາມບ້ານ ເພິ່ນມາເອົາຜົວນະ ເອົາອ້າຍຊາວນ້ຳນະ 10 ປາຍປີ ບໍ່ເຄີຍເມືອຢາມບ້ານຈັກເທື່ອ ແລ້ວເພິ່ນຢາກເມືອບາດ ເປັນໃສ່ຕິ່ງໃສ່ກ້ອນໃສ່ຕິ່ງຈົນແຕກຕອນນີ້ ແລ້ວອັນນັ້ນ ຄັນໄດ້ກະບະແລ້ວຊິພາເພິ່ນເມືອນະ. ປີໃດຊິເອົາກະບະດຽວນີ້? ສອງສາມມື້ນີ້ບໍ່ ຊິພາໄປເອົາເປີເຊັນນີ້? ອີກ 4-5 ປີພຸ້ນແລ້ວ ລຸ້ນໝຸ່ນໄດ້ຫັ້ນ ໄດ້ກະບະປີ 2006 ລຸ້ນໝຸ່ນ. ໝຸ່ນຂຶ້ນຂາຍແຄັບບໍ່ໄດ້. ໝຸ່ນຂຶ້ນໃຫ້ບ່າວຈ້ອຍໝຸ່ນ. ບໍ່ເອົາລຸ້ນແຄັບກໍໄດ້ ແຄັບມັນ ແພງເນາະ. ມັນແພງໂພດ ລຸ້ນໄຂໄດ້ນະ ໄຂໄດ້ມັນຕ້ອງປີ 10 ຂຶ້ນໄປໄດ໋ພີ່ນ້ອງ ຍັງໄຂໄດ້. ອັນນີ້ປີ 2005 2006 ເນາະ ມັນໝຸ່ນເອົາແລ້ວ. ເອົ້າ ຢຸດກ້ອງເວົ້າເລີຍ ໄປ ໄປຖ່າຍຕໍ່ປ້າແຕ໋ວເລີຍ. ຕອນໃດນີ້ ໃຫ້ເບິ່ງທາງເນາະ ຄລິບໜຶ່ງເນາະ. ເອີ ເບົາລິຊິວ່າຈັ່ງຊີ້ພີ່ນ້ອງເອີຍເນາະ ລົດຢູ່ອັນຝັ່ງໄທນະ ເບົາລິເບິ່ງແລ້ວ ຊ່ຳລົດບ່າວບອດນີ້ຄືນີ້ 150,000 ປ້າ. ອັນນີ້ມັນລ້ານ ຢູ່ບ້ານ ລ້ານເອັດ ລ້ານແສນຢູ່ພີ້. ໂອ້ຍ ເບົາລິວ່າ ຕາຍແລ້ວບາດນີ້ ຂາຍງົວຂາຍຄວາຍໄປຊື້ໂລດແລ້ວ ຄັນເບົາລິຢູ່ນັ້ນນະ ຢູ່ໄທຫັ້ນນະ 150,000 ຂະໜາດລົດເກັງນ້ອຍເບົາລິຍັງ 200,000 ປາຍນະພີ່ນ້ອງ. ຢູ່ລາວເນາະ. ແມ່ນ ລົດເກັງນ້ອຍນະ ວ່າຊິເອົາລົດເກັງນ້ອຍນັ້ນແລ້ວໄປເທີນເອົາລຸ້ນໝຸ່ນບາດນີ້ຮະ ບໍ່ຍອມແລ້ວ. ຂ້ອຍໄປຖ່າຍຄລິບຢູ່ເມືອງຊົນ ປຶດເດີ ມາເຮືອນຈົນໄດ້ຄວັດອອກຈາກຫູຕານະພີ່ນ້ອງ ມັນຂີ້ຝຸ່ນແຮງ. ຕາຍແບບນີ້ວ່າ ເວົ້ານຳເບົາວຽງໄຊ ເຮັດໃດລະເຮັດໃດຕູ້ເອີຍວ່າ. ູ່ຄືຄວັນໃສ່ເຮົາແທ້ນີ້ວ່າ. ແລ້ວບ່າວບອດຄິດວ່າຈັ່ງໃດລະ? ແລ້ວແຕ່ແລ້ວ ນັ້ນກໍໄດ້. ມ່ວນກໍມ່ວນບໍ່? ມ່ວນກໍມ່ວນແລ້ວ. ບ່າວຈ້ອຍຊິໄປນຳຢູ່ບໍ່ລະ? ຈັກນຳລາວ. ເອີ ລາວບໍ່ຢາກມ່ວນເດ້. ເຮົາໄປເບິ່ງງານເຮົາແລ້ວ ເຮົາຊິໄປເບິ່ງນ້ອງຕຸກ ພີ່ນ້ອງເອີຍ ໄປຢ້ຽມນ້ອງເພິ່ນ. ໄປຢ້ຽມນ້ອງ ນ້ອງແຕເປັນຫ່ວງນ້ອງເພິ່ນ ລະຢາກໃຫ້ພາໄປຢ້ຽມໄປເບິ່ງນຳກັນແດ່ວ່າຊັ້ນ. ເພິ່ນເວົ້າງ່າຍໆຊະ ເພິ່ນນັ້ນຄິດເຫັນແຕ່ເຮົາຜູ້ພານ້ອງເພິ່ນໄປຕອນນີ້ເນາະ ເພິ່ນຍັງອັນໃຫ້ເຂົ້າໄປ. ເຮົາກໍຄລິບນີ້ຢາກຂໍຄວາມຊ່ວຍເຫຼືອຈາກ FC ຜູ້ເພິ່ນໃຈບຸນນັ້ນແຫຼະ ຫຼືວ່າຢູ່ໃນສະຫວັນນະເຂດເນາະ ກໍມາເບິ່ງແຍງນຳກັນໄດ້. ນ້ອງຕຸກນີ້ເນາະ ອັນນີ້ກໍຕອນນ້ອງເພິ່ນນ້ອຍໆເນາະ. ແມ່ນ ຈົນແລ້ວ. ຊິໄດ້ຈົບຄລິບແລ້ວໄດ໋ຊັ້ນນະ. ຈົບແລ້ວບໍ່ດຽວນີ້? ດຽວໃຜຊິເບິ່ງ. ແລ້ວຈັ່ງໄປຍິງເອົາອີກຈັກໜ້ອຍເນາະ ພີ່ນ້ອງ. ຢຸດໆ ໂດຍ ພີ່ນ້ອງເອີຍ ກະຫຼັງຈາກທີ່ນ້ອງແຕໂທມາແລ້ວ ເຮົາກະແລ່ນເຂົ້າມາເລີຍ ມາຮອດກະ ໂຕ ທາງອ້າຍເພິ່ນກໍມາສົ່ງໄມ້ເຊີລ່າເປັນທີ່ລຽບຮ້ອຍ. ສຳບາຍດີເດີ. ສະບາຍດີ. ໂອ້ຍ ໂດຍ ເດ ນັບເດີ. ໄດ້ນັບເບິ່ງເດີຊ່າງເຕາະ. ມີຈັກມັດ? ມີຈັກ 15 369 369 ບວກເລກບໍ່ນະ? ມັນອອກໄດ້ລະວ່າດຽວນີ້ 15 ຕັບ 15 ຕັບບໍ່? ຄົບ ຄົບເນາະ. ໂດຍ ແລ້ວອັນນີ້ເດ້ ນັບເບິ່ງເດີ 15 ແມັດ ຄົບບໍ່ໂຕນີ້? ກໍເອົາໄວ້ ເຜື່ອໄວ້ໃຫ້ຢູ່. ບອກກໍບອກເຂົ້າມາໄດ້ ມັນຊິຍາກໄວ້ ເອົາຂຶ້ນແກະຢູ່ພຸ້ນເລີຍເດ້ເຈົ້ານະ. 15 ຄົບແລ້ວນະ. ຄົບແລ້ວ ຮັບປະກັນ ຮັບປະກັນ ເພິ່ນຮັບປະກັນແລ້ວ. ເປັນນັອດເປັນຕະປູເຈົ້າເອົາຂຶ້ນໄປຕອກແລ້ວເນາະ ຊ່າງເຕາະ. ນັອດຍັງຂອງເຮົາຊື້ໄວ້ຢູ່ ແຕ່ວ່າບໍ່ທັນໄດ້ຕອກ. ກໍອັນນີ້ລະ ມັນເປັນບິນດຽວກັນນີ້ເດ້. ໂອເຄເດີ ຂອບໃຈເດີ. ໂອເຄ ມີວຽກຢູ່ ມີວຽກຊິກັບແລ້ວບໍ່? ແມ່ນ. ເງິນເບິດແລ້ວຈຶ່ງເອົາເດີ. ໂອເຄ ໂອເຄ. ໂອ້ ຕັບບຸບ. ໂອ້ ເຫັນໄໝ ຍ່າງໄປເບິ່ງສີນະ ຍ່າງໄປເບິ່ງສີກ່ອນ. ເຫັນເດ້ ສີຮາວນະ ສີທາລູກຕິ່ງນະ ເບິ່ງດູສີຫຍັງຫັ້ນນະ. ນີ້ ເຈົ້າວ່າມັນເປັນສີຫຍັງ? ອັນນີ້ມັນເປັນສີສະແລັກ. ສີທາຮາວນີ້ໄດ໋ ທາລູກຕິ່ງນີ້. ສີສະແລັກ. ໃຊ້ກະປ໋ອງມັນນະ ສີສະແລັກ. ອັນນີ້ບໍ່? ບໍ່ແມ່ນ ບໍ່ແມ່ນເນາະ ວ່າອັນສີແດງສີຫຍັງຄືວ່ານະ. ສີສະແລັກ ສີສະແລັກ. ແຕ່ວ່າບໍ່ທັນເອົາເຂົ້າມາດຽວນີ້ນະເນາະ ຂ້ອຍຈ່າຍເງິນໄວ້ແລ້ວນະ ແລ້ວຂ້ອຍຈະໄປແວ່ເອົາ ແຕ່ວ່າເບິ່ງສີກ່ອນ. ແຕ່ວ່າສີນີ້ຍັງບໍ່ມີເດີ ໜ້າຮ້ານນີ້ ບໍ່ມີເນາະ. ເອີ ຊິເອົາມາໃຫ້ ດຽວຊິເອົາມາໃຫ້. ຕ້ອງສີຮາວນີ້ແຫຼະ. ໂດຍ ໂດຍ. ເອົາສີນີ້ລະ ມັນຄືສີໄມ້ອຳສົ້ມຄັກນະ. ງາມເນາະ. ແດງຕ້ອງໆເລີຍດຽວນີ້. ເອົາແບບນີ້ລະອ້າຍເອີຍ. ໄດ້ ໄດ້ ໄດ້. ໂອເຄ ຈັດໃຫ້. ແລ້ວຂ້ອຍມາ ຂ້ອຍຊິແວ່ເອົາ. ໂອເຄ ໂອເຄ ເດີນທາງປອດໄພອ້າຍ. ບັດນີ້ນະ ປາດໂຕ ເຄື່ອງຂອງມາຄົບແລ້ວ ບາດນີ້ລໍແຕ່ເຮັດຢ່າງດຽວ. ຄົບຄູ່ອັນແລ້ວພີ່ນ້ອງເອີຍ ຄົບຕາມຈຳນວນ. ໂຕນີ້ນະ ບໍ່ແມ່ນວ່າມັນເຫຼືອເດີພີ່ນ້ອງເອີຍ ເພິ່ນຍັງບໍ່ທັນຕອກດ້ານຂ້າງ ເພາະວ່າເພິ່ນຍັງບໍ່ມີເວລາ. ແຜ່ນໂຊລາສີນີ້ນະ ນີ້ດ້ານຂ້າງທາງນີ້ເພິ່ນກໍບໍ່ທັນຕອກ ເພິ່ນຍັງບໍ່ມີເວລານະ ເວົ້າງ່າຍໆຊະ ເພິ່ນຊິປ່ອຍໃຫ້ເພິ່ນເຮັດກ່ອນ. ພີ່ນ້ອງເອີຍ ແລ້ວເຮົາ ສີມັນນີ້ຊິເປັນສີເທົາ ສີຄວັນບຸຫຼີ່ ນີ້ ນີ້ເດ້ ຜູ້ໃຫຍ່ໃຈດີເພິ່ນຫັ້ນມັກສີແບບນີ້ ແລ້ວມັນກໍງາມເດ້ລະ ຄິດສະພາບນະ. ຂຶ້ນໄປເບິ່ງທາງປ້າແຕວກ່ອນ. ສະບາຍດີ. ເປັນໄດຊ່າງຕໍ ອັນຄັກຢູ່ບໍ່ສີນີ້ນະ? ຄັກ ສຸດຍອດເລີຍ ຄັກ ສຸດຍອດເນາະ. ໂດຍ. ເປັນຫຍັງອັນນີ້ ຄົນມາແຕ່ໃສອີກແລ້ວນີ້? ນ້ອງເຮົາ. ນ້ອງບໍ່? ນ້ອງຮັກ ເຮັດວຽກນຳກັນ. ໂອ້ ຜູ້ທຳງານນຳກັນ. ໂດຍ. ເຈົ້າຫາກໍອອກມາບໍ່ນີ້? ໂດຍ. ໂອ້ ຫາກໍອອກມາ. ອໍ ຢຸດງານບໍ່ ຫຼືວ່າຈັ່ງໃດ? ອໍ ຢາກອອກມາຊົມເຮືອນເລີຍບໍ່? ແມ່ນ. ໂດຍ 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 ດີໃຈບໍ່ໄດ້ຜ້າມາໃສ່ນີ້? ດີໃຈ. ນັ້ນແຫຼະຈຶ່ງຢາກອອກມາ ມື້ໃດກໍຢຸດວຽກ ເບິ່ງຍາມໃດແລ້ວກໍຕື່ນເຕັ້ນ ແລ້ວກໍຢາກອອກມາເບິ່ງ. ອໍ ອັນຜ້ານີ້ເອົາໄປຕອກໃສ່ເຮັດຫຍັງ ອັນໂຕນີ້ນະ? ເພິ່ນວ່າລອງເບິ່ງວ່າ. ໂອ້ ແລ້ວໃຫ້ເພິ່ນຖອນອອກເດີ. ໂດຍ. ໃຫ້ໃສ່ສີນັ້ນ ເພາະວ່າໂຕນີ້ເອົາໄວ້ຕີປ້ານລົມ. ເພິ່ນຢາກລອງແຮງບໍ່ ເພິ່ນວ່າ? ເພິ່ນຢາກລອງແຮງ. ໂອ້ຍ ອົດຖ້າກໍບໍ່ໄດ້ເນາະ. ໂດຍ ໂດຍ. ເປັນໃດປ້າແຕວ ເຫັນຝາເຮືອນມາແລ້ວດີໃຈບໍ່ບາດນີ້? ໂອ້ຍ ປ້າກໍດີໃຈແລ້ວ. ເຈ້ເພິ່ນເປັນຮົ່ມໂພຮົ່ມໄຊໃຫ້ແມ່ປ້າ ແຕ່ເກົ້າເທົ້າແຕ່ຫົວແລ້ວ ທັງຢູທູບ ຢູທູບ ທັງເອັຟຈອກເອັຟຊີ. ໂດຍ. ເພິ່ນກໍຊ່ອຍ ຄວາມປາກຄວາມເວົ້າ ເຈ້ກໍຊ່ອຍເຮັດເຮືອນເຮັດຊານ ບ່ອນມີບ່ອນຢູ່ບ່ອນເຊົາ ເປັນຮົ່ມໂພຮົ່ມໄຊໃຫ້ແມ່ປ້າ ແມ່ປ້າກໍດີໃຈຫຼາຍ. ມີແຕ່ວ່າຕັ້ງອົກຕັ້ງໃຈພາກັນຕີໃຫ້ມັນແລ້ວ ໃຫ້ມັນງາມກັບເຈືອເດີ. ໂດຍ. ເຮືອນຕົວເອງເຮັດເອົາແລ້ວ. ໂດຍ. ສາທຸ ຍັງວ່າຍົກແຕ່ເກົ້າເທົ້າແຕ່ຫົວ. ເພິ່ນວ່າເພິ່ນຊິມາສົ່ງແຕ່ເຊົ້າ ແຕ່ເຂົາມາເບິ່ງຍັງບໍ່ມາຢູ່ ຫາກໍມາເນາະ ເພິ່ນກໍໄດ້. ໂດຍ. ໄປບອກແຕ່ວານນີ້ພຸ້ນເດ້ ແຕ່ວ່າເງິນຍັງບໍ່ໄດ້ຈ່າຍເພິ່ນ ດຽວກັບເມືອກັນ. ໂດຍ ໂດຍ ປ້າກໍດີໃຈແລ້ວ ດີໃຈຫຼາຍ ແຕ່ເກີດມາກໍບໍ່ເຄີຍໄດ້ແບບນີ້ ຈົນເຖົ້າ. ມາເອີ້ນນີ້ ຂ້ອຍວ່າຍັງຢ້ານບໍ່ທັນໄດ້ຕີຢູ່ ຝານີ້ ຕີທວານກ່ອນ. ໂດຍ. ໃຫ້ມັນແລ້ວທວານກ່ອນ ມັນຈັ່ງຊິດູງາມ. ໂດຍ. ເດີປ້າແຕວເດີ. ໂດຍ ໂດຍ. ໃຫ້ເຈົ້າຄ່ອຍເຮັດໄປໃຫ້ມັນງາມຫັ້ນແຫຼະ. ໂດຍ. ຊ່າງກໍ່ເພິ່ນເນາະ. ໂດຍ. ມື້ເຊົ້ານີ້ເພິ່ນກໍເຮັດເຊັ່ນນີ້ ກໍມາຕອກປີໜ້ານີ້ກໍ ເຮົາກໍເມືອ ເຮົາກໍຍ່າງລົງໄປພຸ້ນ ປາກເຮືອນປາກເພິ່ນ ແລ້ວກໍເຫັນໝໍລູກມາ. ຕີໃສ່ເດີ ອັນໃຫ້ມັນງາມນະ. ໂດຍ. ຫວານນະ. ໂດຍ. ນີ້ ຂ້າງນີ້ກໍ ຄືຊິງາມແມ່ເອີຍ ວ່າບໍ່ຕີອ້ອມແອວມັນນີ້ວ່າ. ເພິ່ນຢາກລອງບໍ່? ລອງເບິ່ງ ລອງເບິ່ງສອງແຜ່ນແລ້ວເພິ່ນກໍຢາກ. ຢ່າ ບໍ່ລອງກໍຢ່າ ບາດນີ້ເອົາອອກ ເພາະວ່າຜ້າສັ່ງມາພໍດີເດ້. ໂອ້ ຊິງາມແຮງ ກະອຶ້ງຕຶ້ງຢູ່ບາດນີ້ແຫຼະເນາະ. ມີແຕ່ວ່າຂ້ອຍຊິເອົາແບບນີ້ເລີຍ ໃຈ ໃຫ້ ຖ້າມີຫຼາຍຄົນ ໃຫ້ຫຼາຍຄົນຊ່ອຍເຮັດແຫຼະ ໂມດີຟາຍທາງໜ້ານີ້ ໂຕໃດມັນບໍ່ເໝາະສົມລະມ້າງອອກແບບເສົາໂຕນີ້ ນີ້ຄືຂ້ອຍເວົ້າ ຢາກໃຫ້ມ້າງອອກໂຕນີ້ ໂດຍ ລະເອົາໄມ້ມາຕັ້ງຄ້ຳເອົາວາງນີ້ ເພາະວ່າມັນບໍ່ມີປະໂຫຍດຢູ່ແລ້ວເດ້ໂຕນີ້. ແມ່ນ. ເອົາໄວ້ກໍພໍດີ ມັນບໍ່ງາມໃນຕາຊື່ໆ. ຊ່າງເຈາະ ໄປດູມັນບໍ່? ບໍ່ ໂຕນີ້ ມ້າງອອກ ເພິ່ນວ່າມ້າງອອກແລ້ວຕັ້ງໃສ່ນີ້. ເອີ ຕັ້ງໃສ່ນີ້ ມັນບໍ່ໄດ້ມີສ່ວນມີປະໂຫຍດຫຍັງ. ຄັນວ່າຂັບ ຮະ ໄດ້ທາງຕໍ່ເດີ. ໂດຍ ໂດຍ. ມີແຕ່ວ່າຄ່ອຍເຮັດໄປ ຜ້າກໍມາແລ້ວເດ້. ໂດຍ. ບາດນີ້ຕີທວານໃຫ້ມັນແລ້ວ. ມັກເຊົາຕັ້ງແຈນັ້ນເລີຍ. ເມື່ອເຮົາຕີທວານກ່ອນບໍ່ ຫຼືວ່າແອ້ມຝາ ຕີທວານກ່ອນເນາະ. ຕີທວານກ່ອນ ຊ່າງກໍເຮັດໄປໃຫ້ມັນແລ້ວເປັນຂັ້ນເປັນຕອນ. ໂດຍ ໂດຍ. ຕີທວານແລ້ວ ຖ້າເປັນໄປໄດ້ຢາກໃຫ້ຕີທວານເບິດຄູ່ດ້ານກ່ອນ ຈຶ່ງໃສ່ຜ້າກໍໄດ້ ຫັ້ນນະ. ເນາະ ຕີທວານເນາະ. ເພາະວ່າໂຕນີ້ນະ ເອົາໄວ້ເປັນແບບວ່າ ໂຕອື່ນແລ້ວ ແລ້ວມາໃສ່ປຶບ ແລ້ວມັນງາມປັບໂລດນະ. ໂດຍ ໂດຍ. ອັນນີ້ເຮັດໂຕນີ້ແລ້ວ ໂຕອື່ນຍັງບໍ່ແລ້ວ ແລ້ວມັນຊິດູບໍ່ງາມ. ໂດຍ. ແລ້ວຂ້ອຍຊິຊື້ສີເຂົ້າມາໃຫ້ ແລ້ວຖ້າມີຫຼາຍຄົນລະ ຜູ້ໜຶ່ງທາສີ ໂມດີຟາຍໂຕນີ້ອອກໃຫ້ມັນງາມແລ້ວຫັ້ນນະ. ໄດ້ ປ້າແຕວເອີຍ. ບອກໃຫ້ເຂົາມາທາ ເຂົາກໍມາທາສີຫັ້ນ. ເພາະວ່າຕູ້ນີ້ກໍບໍ່ແມ່ນນີ້ເນາະ ບໍ່ໄດ້ແມ່ນຊິຕັ້ງຢູ່ນີ້ເນາະ. ບໍ່. ລະແອ້ມຜ້າແລ້ວຊິເອົາເຂົ້າໃນ ປ້າຈະເອົາລົງກໍໄດ້. ເພາະວ່າໃຫ້ມັນລະຮາວມາໃຫ້ມັນເປັນສີແດງເດ້. ໂດຍ ໂດຍ ປ້າຈະເອົາລົງກໍໄດ້. ສີແດງແບບເຮືອນປ້າວອນຫັ້ນນະ ເຫັນບໍ່ ຮາວນະ ທາແບບນັ້ນ. ໂດຍ. ຈັກຊິເບິດຈັກປ່ອງເນາະ ດຽວຖ້າເບິ່ງກ່ອນ ຊິຊື້ເຂົ້າມາເບິ່ງຈັກ ໂດຍ ສອງກ່ອນ. ໂດຍ ໂດຍ. ເນາະ. ໂດຍ. ໃຫ້ຖ້າເບິ່ງ ປະສົມແບບ ຊິມີດອກເຄື່ອງປະສົມ ແມ່ນ ປະສົມອັນນ້ຳມັນແລ້ວ ເຫັນເຂົາເຈົ້າພາເຮັດຢູ່. ເອົາ ຂ້ອຍດີໃຈນຳລະ ບາດນີ້ໄດ້ຄົບມາລະເນາະ ທວານກໍໄດ້ແລ້ວ ຜ້າກໍໄດ້ແລ້ວ ສີກໍໄດ້ແລ້ວ ບາດນີ້ຍັງຫຍັງ ບາດນີ້ກໍເບິດແລ້ວ. ເນາະ ມີແຕ່ເວົ້າບໍ່ເປັນ ຊິໃຫ້ພອນ ໃຫ້ປ້າແຕວໃຫ້ພອນຜູ້ດຽວກໍພໍແລ້ວເນາະ. ໃຫ້ພອນເພິ່ນ ເຮົາເວົ້າບໍ່ຢາກເປັນ. ເອົາເບິດຄູ່ຄົນເລີຍ ເປັນຫຍັງລູກນີ້ ເຂົ້າມານັ່ງໃກ້ແມ່ນີ້ ມາ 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 ສາວຍຸຍ ໄປນັ່ງໃກ້ປ້າແຕວ ແລ້ວໃຫ້ພອນເອື້ອຍຈູລີ້ ສັ່ງຕໍ່ພ້ອມ. ເສຍດາຍພໍ່ລຸງເພິ່ນບໍ່ຢູ່ນີ້. ຜູ້ນີ້ເດ້ຊະ ບໍ່ແມ່ນບໍ່ຜູ້ນີ້? ລູກຮັກ. ໂອ້ ລູກຮັກຜູ້ມາແຕ່ເມືອງນີ້ຊື່. ໂດຍ. ໂອ້ ໂດຍ ໂດຍ ເອົາ ເບິ່ງ ຂ້ອຍຕັ້ງກ່ອນອື່ນ ພົບໜ້າພໍ້ຕາທັງລູກທັງເຕົ້າ. ຜູ້ນີ້ຫາກໍອອກມາແຕ່ເມືອງ. ໂດຍ. ຜູ້ນີ້ລະຊ່າງປະຈຳ. ໂດຍ. ໂດຍ ເອົາ ຢາກໃຫ້ທາງຄອບຄົວປ້າແຕວນີ້ໃຫ້ພອນທາງຜູ້ໃຫຍ່ໃຈບຸນເພິ່ນ ຄືເອື້ອຍຈູລີ້ຫັ້ນລະ ໂດຍ. ທີ່ຊົດຊ່ວຍຈົນພໍຄູ່ອັນຄູ່ແນວແບບນີ້. ສາທຸເດີເຈ້ເອີຍ ຊື້ເຮັດເຮືອນເຮັດຊານໃຫ້ແມ່ປ້າ ກໍຂໍໃຫ້ເຈ້ຢູ່ດີມີແຮງເດີ ກິນໃຫຍ່ບົກຈົກໃຫຍ່ລົງ ນອນຫຼັບໃຫ້ໄດ້ເງິນໝື່ນ ຕື່ນມາໃຫ້ໄດ້ເງິນແສນ ແບມືມາໃຫ້ໄດ້ແກ້ວມະນີໂຄດ ໂທດຮ້າຍຢ່າມາພັນ ມານຮ້າຍຢ່າມາບຽດເຈ້ເດີ ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ແມ່ປ້າຕະຫຼອດໄປ ເຖິງ FC ຝັ່ງລາວ ຝັ່ງໄທ ແລະ ຕ່າງປະເທດ ທຸກໆຄົນ ຂໍໃຫ້ຢູ່ດີມີແຮງໝົດຄູ່ຜູ້ຄູ່ຄົນເດີ ສາທຸ. ໂດຍ ອ້າວ ໃຫ້ຢູ່ດີມີແຮງເດີ ໄທເຈົ້າກໍໄດ້. ໂອ້ຍ ຂໍໃຫ້ຢູ່ເຮືອນໃໝ່ໆ ມີຄວາມສຸກ. ໃຫ້ເຈ້ຈູລີ້ຢູ່ດີມີແຮງ ເຂັ້ມແຂງ ເວົ້າບໍ່ຢາກ ໃຫ້ພອນກໍບໍ່ເກັ່ງເນາະ. ບໍ່ເປັນຫຍັງ ຂໍພຽງແຕ່ອອກຈາກໃຈເດີ. ໂດຍ ຕ່າງຄົນຕ່າງດີໃຈແລ້ວ ບາດນີ້ຂ້ອຍກໍດີໃຈຄືກັນ ຜູ້ເປັນສະພານບຸນກໍໄດ້ມາຄົບແລ້ວ. ເອົາ ຊັ້ນໂອເຄເດີ ຄລິບນີ້ກໍໄດ້ ຂ້ອຍຊິຈົບຄລິບແລ້ວໄດ໋. ໂດຍ ໂດຍ ເອົາ ໃຜມີໜ້າທີ່ທາງໃດກໍເຮັດໄປບາດນີ້. ໂດຍ ໂດຍ ເອົາ ໂອເຄ. ເອົາ ພີ່ນ້ອງເອີຍ ຄລິບນີ້ກະທາງບ່າວບອດກະໄດ້ສຳພາດຖ່າຍເຄື່ອງຂອງທີ່ມາຄົບແລ້ວ ກະດີໃຈຫຼາຍພີ່ນ້ອງເອີຍ ດີໃຈນຳປ້າແຕວ ແລະກະທາງລູກໆເພິ່ນເນາະ ເພິ່ນກະໄດ້ມາຄົບແລ້ວ ແລ້ວບ່າວບອດແບ່ງວຽກໃຫ້ເພິ່ນແລ້ວ ໃຫ້ຜູ້ທາສີກະມີ ຜູ້ຕອກຄວານກະມີຫັ້ນນະເນາະ. ກະຖືວ່າຂໍຂອບຄຸນຂອບຄຸນທາງເອື້ອຍຈູລີ້ ອັນນີ້ກະເນາະ ທີ່ມອບໜ້າທີ່ພາລະກິດນີ້ໃຫ້ບ່າວບອດເປັນຜູ້ດູແລເນາະ ແລ້ວກະຈົນແລ້ວຈົນທົ່ວ ກະຖືວ່າບໍ່ເສຍໜ້າລະພີ່ນ້ອງເອີຍ ເພາະວ່າເຮັດລະເຮັດຈົນແລ້ວ. ເອື້ອຍຈູລີ້ນີ້ໃຈເຖິງອີ່ຫຼີ ຂໍໃຫ້ເພິ່ນໄດ້ບຸນຫຼາຍໆເດີ ເອື້ອຍຈູລີ້ເດີເນາະ. ເອົາ ຕັດພາບມາເບິ່ງທາງທີມງານກ່ອນບາດນີ້ ທີມງານລົມກັນຍັງນີ້. ເອົາ ສະບາຍດີເບິດທຸກຄົນ. ຄືມີແຕ່ຜູ້ບໍ່ຫຼໍ່ຈັກດີແທ້ນີ້ ຮະ? ໃຜຫຼໍ່ກວ່າໝູ່ນີ້ນີ້? ບ່າວຈ່ອຍ. ແມ່ນບໍ່ບ່າວຈ່ອຍ? ແມ່ນ. ເອົາແລ້ວວ່າເດ້ ໄປທາງໃດຜູ້ໜຶ່ງນະ? ໂອ້ ສຳພາດປ້າວອນຢູ່. ຕູ້ຄຳໄພນະ. ແມ່ນ. ໂອ້ ໄປສຳພາດປ້າວອນນະ. ນອນເຮືອນປ້າວອນບໍ່ຈັກເມຍເພິ່ນ. ເອົາ ເວົ້າຫຍອກກັນ. ໂອເຄເນາະ ຊິຈົບຄລິບແລ້ວໄດ໋. ໂດຍໆ ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວແອນ. ໂອ້ຍ ບໍ່ແມ່ນ ຄລິບຂອງບ່າວບອດ ບ່າວຈ່ອຍນຳແດ່ ບ່າວຈ່ອຍເນາະ. ເອົາ ຈັ່ງໃດກໍເວົ້າຫຍອກເດີພີ່ນ້ອງ. ບ່າວຈ່ອຍຢາກໄດ້ກະເທີບເດນີ້. ບ່າວຈ່ອຍຢາກໄດ້ກະເທີບບໍ່ບ່າວຈ່ອຍ? ແມ່ນ. ກະເທີບເຮືອນໃຜລະ? ເຮືອນໂຕເອງນີ້ແຫຼະ. ອໍ ເພິ່ນວາງແຜນໄວ້ ເພິ່ນ ຝາກນຳຜູ້ໃຈບຸນ ອັນນີ້ກໍໄດ້ເນາະ ແລ້ວແຕ່ສັດທາເດີ. ອັນນີ້ກໍເຮົາກໍບໍ່ໄດ້ວ່າບັງຄັບໃຫ້ຜູ້ນັ້ນຜູ້ນີ້ຊ່ອຍ ອັນນີ້ກໍເພາະວ່າແລ້ວແຕ່ຈິດໃຈຢາກຊ່ອຍ. ບ່າວຈ່ອຍເພິ່ນນະບໍ່ມີບ່ອນດັງໄຟ ເພິ່ນວ່າບໍ່ມີບ່ອນອັນກາງນັ່ງກິນເຂົ້າ ແມ່ນບໍ່ບ່າວຈ່ອຍ? ມີຢູ່ ກິນໃນເຮືອນ ໃນໆເລີຍ ບ່ອນຢູ່ບ່ອນນອນກໍບ່ອນດຽວ ໃກ້ກັນຫັ້ນ. ອໍ ເອົາໃຈຊ່ອຍ ສູ້ໆ ບ່າວຈ່ອຍ ຈັກປີກໍອາດຊິໄດ້ ເພາະວ່າລົດກໍຍັງໄດ້ລະເດ້. ຜູ້ໃຫຍ່ບໍ່ຊື້ໃຫ້? ແມ່ນ. ຫັ້ນເດ້ ລົດກໍຜູ້ໃຫຍ່ຊື້ໃຫ້ ບ່າວວຽງເອີຍ. ແມ່ນແລ້ວ ເນາະ ຖືວ່າ ໃຜເຄີຍໄດ້ເນາະ ກໍກະເທີບອອກອີກຈັກໜ້ອຍ ຈັກຊິເປັນຫຍັງໄປເນາະ. ເຮີ້ຍ ເອົາໃຈຊ່ອຍບ່າວຈ່ອຍ ສູ້ໆ. ບາຍບາຍບ່າວຈ່ອຍ. ບາຍບາຍບ່າວຈ່ອຍ.